ໃດເຮັດວຽກກ່ຽວກັບສານເຄມີ ຕ້ອງໃຫ້ໃສ່ອັນນີ້ປ້ອງກັນໄວ້ ເພາະວ່າມັນຊ່ອຍໄດ້ຫຼາຍ. ຂ້າພະເຈົ້າເຄີຍເຮັດວຽກກ່ຽວກັບສານເຄມີເນາະ ແບບເຂົາທາສີພື້ນຫຍັງຫັ້ນນະ ລະອາຍມັນນະ ແລ້ວກໍຄືນ້ຳຢາລອກພື້ນເນາະ ມັນຂຶ້ນມາຕາເຮົາ ແລ້ວກໍມັນມີຄ້າຍໆທິນເນີເນາະ ອັນນະ ນ້ຳຢາອັນທາພື້ນໃຫ້ມັນເຫຼື້ອມນະ ມີບັນຫາເປັນເດືອນພຸ້ນແຫຼະ ແລ້ວກໍຕາແດງ ອັນນະ ຕາປຽກ ມີຂີ້ຕານະ ແລ້ວໂຮງງານເຂົາເຈົ້າກໍວ່າບໍ່ແມ່ນຄວາມຜິດຂອງເຂົາ ແມ່ນຄວາມຜິດຂອງເຮົາ ເພາະວ່າເຮົາບໍ່ປ້ອງກັນຫັ້ນນະ ເຮົາກໍເລີຍເຈັບຕາ ແລ້ວເຂົາເຈົ້າກໍບອກວ່າບໍ່ແມ່ນຄວາມຜິດຂອງເຂົາ ຄວາມຜິດຂອງເຮົາກໍແມ່ນ ເພາະວ່າເຮົາບໍ່ປ້ອງກັນຫັ້ນນະ ເພາະວ່າເຮົາບໍ່ໄດ້ເຮັດດົນແລ້ວ ແລ້ວມັນລືມຫັ້ນນະ. ແຕ່ກ່ອນນັ້ນເຄີຍເຮັດທຸກໆປີ ມັນຈະຈື່ເນາະ ແຕ່ວ່າດຽວນີ້ຫັ້ນປ່ຽນວຽກໃໝ່ ແລ້ວກັບໄປເຮັດວຽກເກົ່າ ແລ້ວມັນກໍເລີຍວ່າລືມ ແລ້ວບັດສຸດທ້າຍເຂົາກໍບອກເຮົາວ່າເຮົາບໍ່ປ້ອງກັນເອງ ເຂົາວ່າຊ່ອຍບໍ່ໄດ້ຫັ້ນນະ. ກໍເລີຍວ່າເປັນບົດຮຽນວ່າ ໂອເຄ ມື້ໜ້າຕ້ອງປ້ອງກັນຕົວເອງຫັ້ນນະ. ແລ້ວກໍສານເຄມີຫຍັງກໍຢ່າ ກະເດັນໃສ່ຄີງເຮົານີ້ ມັນກໍປ້ອງກັນຍາກ ເພາະວ່າເຮົາມີເສື້ອຜ້າຢູ່ ແຕ່ວ່າມັນຮ້ອນຫຼາຍ ເຮົາບໍ່ໄດ້ໃສ່ສົ້ງຂາຍາວ ມັນກໍກະເດັນເຂົ້າຂາເຮົານີ້ຊີ້ ເຮົາກໍຄວາມຜິດຂອງເຮົາເລີຍແຫຼະ ເພາະວ່າເຮົາບໍ່ປ້ອງກັນຫັ້ນນະ. ສະນັ້ນແລ້ວເຮົາກໍຕ້ອງປ້ອງກັນໄວ້ດີກວ່າແກ່ເນາະ. ບັດເປັນຫຍັງມາ ເຮົາກໍໄປຖຽງເຂົາກໍບໍ່ໄດ້ຫັ້ນນະ ເຂົາກໍວ່າບໍ່ແມ່ນຄວາມຜິດຂອງເຂົາ ມັນຄວາມຜິດຂອງເຮົານີ້ແຫຼະຫັ້ນນະ. ແລ້ວເປັນຫຍັງມື້ນີ້ຄືໃສ່ແວ່ນຕານີ້ ເພາະວ່ານ້ຳຢາທີ່ອັນກັນແດດເນາະ ທີ່ເຮົາທາເຂົ້າໄປນະ ມັນຈະບໍ່ດີນະ ເພາະວ່າມັນ ເຂົາຮ້ອງຫຍັງເກາະ ບາງທີມັນຈະ ອາຍມັນຈະມາເຂົ້າຕາເຮົາເນາະ ເຮັດໃຫ້ຕາເຮົາແສບ ຄືຕາຊິບອດນີ້ແຫຼະຫັ້ນນະ. ຢາກັນແດດກໍບໍ່ໄດ້ດີຫັ້ນນະ ແຕ່ວ່າຖ້າຫຼີກລ່ຽງໄດ້ບໍ່ໃຊ້ກໍດີຫັ້ນນະ ແຕ່ວ່າເຮົາກໍຢ້ານໜ້າດຳ ບາດນີ້ເຮົາຢ້ານໜ້າດຳ ມັນຈະເຂົ້າຕາ ຕາເຮົາກໍຊິບອດເນາະ. ອັນນີ້ເປັນຄັ້ງທີສອງແລ້ວ ມັນເຂົ້າຕາ ຮູ້ສຶກວ່າ ໂອ້ ມັນບໍ່ປອດໄພຫັ້ນນະ ຕາແດງ ເຈັບຕາ ປວດແກ່ນຕາ ມື່ນກໍບໍ່ໄດ້ຫັ້ນນະ. ຫາລ້າງອອກ ລ້າງນ້ຳອອກ ເອົາສະບູລ້າງໜ້າອອກແລ້ວ ໄດ້ເອົາແວ່ນຕານີ້ມາໃສ່ຫັ້ນນະ ມັນກໍຊ່ອຍໄດ້ຫຼາຍເຕີບ. ເຮົາກໍຫຼັບຕາເຫິງເຕີບນະ ເຮົາຕ້ອງພັກຜ່ອນສາຍຕານະ. ແຕ່ວ່າຕົວເອງນີ້ຄາວຽກ ວຽກບໍ່ທັນແລ້ວ ກໍເລີຍວ່າພະຍາຍາມຝືນຕົວເອງ ໄດ້ໃສ່ແວ່ນຕາ ລ້າງຕາ ແລ້ວກໍອັນນີ້ມັນຊ່ອຍໄດ້ຫຼາຍນະ. ກໍບໍ່ດົນດອກ ປະມານ 2 ຊົ່ວໂມງ ດຽວນີ້ມັນກໍຍັງແສບໆຢູ່ນະ ຕາຍັງເຄືອງໆຢູ່ນະ. ແຕ່ເບື້ອງນີ້ຢາກດີແລ້ວ ເບື້ອງນີ້ຍັງບໍ່ດີເທື່ອນະ ຫັ້ນແຫຼະ. ແຕ່ວ່າແວ່ນຕາຕົວນີ້ຊ່ອຍໄດ້ຫຼາຍນະ ເພາະວ່າຖ້າເຮົາເຈັບຕາ ລົມມັນເຂົ້າຕາ ເຮົາຈະແສບ ຍິ່ງແສບ ແລ້ວກໍຕາເຮົາແຫ້ງເນາະ. ອັນນີ້ມັນກໍຊ່ອຍໄດ້ໃຫ້ຕາຊຸ່ມ ບໍ່ໃຫ້ລົມເຂົ້າຕາເຮົານະ. ກໍບໍ່ໄດ້ແພງປານໃດ ປະມານເທົ່າໃດ ຊື້ດົນແລ້ວອັນນີ້ນະ ມົ້ງ 20 ກວ່າຫຍັງນີ້ແຫຼະນະ. ຄັນເຮົາມີອາການເຈັບຕາ ຫຼືວ່າສານເຄມີເຂົ້າຕາ ເອົາອັນນີ້ຊ່ອຍໄດ້ຫຼາຍນະ. ຖ້າມັນເປັນແລ້ວ ຖ້າເຮົາກັບຍັງເຮັດວຽກຄືເກົ່າຢູ່ ຖ້າເຮົາບໍ່ໃສ່ ມັນກໍຍັງເປັນຢູ່ນະ ເພາະວ່າຂ້າພະເຈົ້າຫຼີກລ່ຽງບໍ່ໄດ້ ເຮັດວຽກກ່ຽວກັບສານເຄມີເນາະ. ໂອ້ ດົນເຕີບ 3 ເດືອນຕິດຕໍ່ກັນນະ. ອັນນັ້ນກໍເລີຍວ່າເປັນບົດຮຽນ ພໍດີຄິດໄດ້ວ່າຕົວເອງມີອັນນີ້ນະ ກໍເລີຍວ່າເອົາມາ ກັບມາໃສ່ຄືນ ເພາະວ່າມັນຊ່ອຍໄດ້ຫຼາຍ. ມື້ນີ້ນ້ຳຢາກັນແດດມັນເຂົ້າຕາຫັ້ນນະ ແສບຕາ ຄືຕາຊິບອດນີ້ແຫຼະ.